ພີ່ນ້ອງເອີຍ ເປີດພາບມາກະຢູ່ສວນຖົ່ວດິນຄືເກົ່າມື້ນີ້ພີ່ນ້ອງ. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີພໍ່ແມ່ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກະຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel. ຕອນນີ້ກະກຳລັງຊິລົງວຽກ ຫາກະພັກຜ່ອນກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວ ແລ້ວກະພາກັນລົງວຽກພຸ້ນ ໄປແລ້ວ. ອັນນີ້ຢູ່ນຳແມ່ ແມ່ກຳລັງກຽມເຄື່ອງຂອງເອົາຂຶ້ນລົດ ເພື່ອຈະນ້ອຍ. ດຽວນ້ອງກະຊິຖ່າຍເປັນໄລຍະເອົາ ຄືນ້ອງກະຊິຖ່າຍຕອນແລງໆນີ້ແຫຼະ ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ກຳລັງເດີນທາງ. ແດດອອກ ຫຼັງຈາກກິນເຂົ້າກິນນ້ຳແລ້ວກໍຄື ກິນແກງຍອດຜັກທອງ ຍອດຜັກທອງກະພວກນ້ອງກະຫາເກັບຍອດຜັກທອງຂອງນ້າບ່າວກັບນ້າສາວນີ້ແຫຼະ ເພາະວ່ານ້ອງບໍ່ມີ. ຫາເກັບຍອດຜັກທອງ ແລ້ວກະໃສ່ປົນກັບຊີ້ນໝູ ແມ່ໄດ້ຊື້ເອົາມາຊີ້ນໝູ ແລ້ວກະມີປາກະປ໋ອງທີ່ນ້ອງກັບອ້າຍຕູນຊື້ມານຳ ແລ້ວກະມີໝາກໄມ້ທີ່ນ້ອງກັບອ້າຍຕູນຊື້ມາ ນ້ອງກະໄດ້ແບ່ງຄົນລະໜ່ວຍ. ມື້ນີ້ກະໜ້າຈະແລ້ວໄວພີ່ນ້ອງ ເພາະວ່າຄົນກະຫຼາຍແດ່ ກະບາງທີແລ້ວກະຕອນປະມານ 2 ໂມງ ຫຼືວ່າ 3 ໂມງ ປະມານນັ້ນແລ້ວລະ. ແຕ່ວ່ານ້ອງກະໄດ້ໂທຖາມອ້າຍຕູນຢານີ້ ຫຼັງຈາກກິນເຂົ້າທ່ຽງແລ້ວ ນ້ອງໂທຖາມວ່າຈະໄດ້ຕອນແລງນີ້ຊິມາບໍ່ ປະມານນີ້ ແຕ່ວ່າອ້າຍຕູນເພິ່ນວ່າຢ້ານວ່າບໍ່ທັນ ກະຖ້າອ້າຍເພິ່ນມາບໍ່ທັນ ກະນ້ອງຊິອັບເດດຕອນທີ່ໃກ້ຊິເສຍຫຍ້າແລ້ວ ນ້ອງກະຊິຖ່າຍໃຫ້ພີ່ນ້ອງເບິ່ງ. ພໍດີນ້ອງຖາມຕອນນີ້ຢູ່ໃສ ເພິ່ນວ່າຢູ່ເຮືອນເອື້ອຍໜູນາ ຫຼືວ່າສາວນິດ ເພິ່ນວ່າກຳລັງພັກຜ່ອນ ແຕ່ວ່າ MV ຫັ້ນຍັງບໍ່ທັນໄດ້ຖ່າຍ. ດຽວນ້ອງຊິຖ່າຍບັນຍາກາດການເຮັດວຽກ ແຕ່ວ່າຕອນນ້ອງຊິເປີດຄລິບນີ້ ທາງເຂົາເຈົ້າວ່າຕົວເອງອາຍກ້ອງ ບໍ່ກ້າແນມກ້ອງ. ດຽວນ້ອງກະຊິຖ່າຍ ຖ້າສົມມຸດວ່າເຮົາທັກທາຍເພິ່ນກະຊິອາຍແດ່. ມີແຕ່ວ່ານ້ອງຊິຖ່າຍຕອນທີ່ເສຍແລ້ວ ແລ້ວກະຊິຖ່າຍຕອນທີ່ກຳລັງເສຍ ປະມານນີ້. ໂອເຄ ຂາຕັ້ງກ້ອງບໍ່ໄດ້ຖືມາພີ່ນ້ອງ ຕອນເຊົ້ານີ້ຖືມາຢູ່ ແຕ່ວ່າອ້າຍຕູນເພິ່ນໃຊ້ ເພິ່ນລືມສົ່ງຄືນມາພີ່ນ້ອງ. ອັນນີ້ກໍບໍ່ໄດ້ໃສ່ຂາຕັ້ງກ້ອງ. ເມື່ອຍ ນ້ອງໄປເສຍຫຍ້າສອງມື້ ສາມມື້ກັບມື້ນີ້ ຮູ້ສຶກເມື່ອຍແລ້ວ. ຊິໃຫ້ຜູ້ດຽວແມ່ໄປ ກະອີ່ຕົນທາງແມ່ສ່ວງມາ ທາງເອື້ອຍກັບພໍ່ຕອນນີ້ກະບໍ່ສະບາຍ ແຕ່ວ່ານ້ອງກະບໍ່ມີເວລາໄປເບິ່ງ ມີແຕ່ວ່າບາງທີມື້ອື່ນ ຖ້າວ່າມື້ນີ້ເສຍແລ້ວ ມື້ອື່ນແມ່ນນ້ອງກະຊິໄປລົງຢາມພໍ່ແມ່ທາງເອື້ອຍ ກະຊິໃຫ້ແມ່ໄປຜູ້ດຽວ ກະອີ່ຕົນທາງແມ່. ເພາະວ່າຕອນເຊົ້າກະແມ່ໜຶ້ງເຂົ້າເອງເລີຍ ປະມານນີ້ ອີ່ຕົນເພິ່ນເມື່ອຍແດ່ ແລ້ວກະຖ້າແມ່ວ່າຖ້າວ່າເສຍບໍ່ແລ້ວແມ່ນຊິຖິ້ມ ໃຫ້ນ້າບ່າວສີດຢາຂ້າຫຍ້າເອົາ ແຕ່ວ່ານ້ອງກໍຮູ້ສຶກເສຍດາຍ ຮູ້ສຶກເສຍດາຍແຮງງານ ແລ້ວກໍຮູ້ສຶກເສຍດາຍເວລາທີ່ຜ່ານມາ ທີ່ຕອນກຳລັງເຮົາຈະສ້າງ ກໍຄືຕ້ອງໄດ້ເສຍຫຍ້າກ່ອນ ຫຼັງຈາກເສຍແລ້ວກໍປູກຖົ່ວດິນ ປູກຖົ່ວດິນແລ້ວ ຕອນປູກນັ້ນກໍແມ່ນນ້ອງໄດ້ເສຍ ແຕ່ວ່ານ້ອງຈະບໍ່ໄດ້ຖ່າຍ ແຕ່ກໍຖ່າຍຢູ່ນຳຄລິບທີ່ນ້ອງໄປກັບໄອ້ຕູນ ຕ້ອງໄດ້ເສຍຫຍ້າກ່ອນ. ນ້ອງຮູ້ສຶກຈຸດນັ້ນຫັ້ນແຫຼະ ຄັນຊິຖິ້ມເຮົາກໍເສຍດາຍ ແລ້ວກໍເສຍດາຍຖົ່ວດິນນີ້ ຖົ່ວດິນນີ້ກໍບໍ່ແມ່ນຊິຂີ້ລ້າຍ ງາມ ຂຽວໝົດນະ ຊິໃຫ້ສີດຢາຖິ້ມ ນ້ອງກໍເລີຍຂໍແຮງງານນຳພີ່ນ້ອງນີ້ແຫຼະ ຂໍແຮງງານໃຫ້ເພິ່ນມາຊ່ອຍ. ຖ້າທຽບວ່າກັບບໍລິສັດຈ້າງ ບໍລິສັດຈ້າງແມ່ນວັນ 150,000 ແຕ່ວ່ານ້ອງຊິຈ້າງ ແຕ່ວ່າທາງພີ່ນ້ອງເພິ່ນຂໍວັນ 130,000 ກໍໄດ້ ໜ້າຈະແລ້ວໄວຢູ່ ທາງເຂົາເຈົ້າເຮັດວຽກແລ້ວພີ່ນ້ອງ. ເສຍຕອນເຊົ້ານີ້ແມ່ນແຕ່ນີ້ ພຸ້ນ ຮອດພຸ້ນ ກໍຖືວ່າເສຍຫຼາຍຕອນເຊົ້ານີ້ ແຕ່ວ່າຕອນເຊົ້ານີ້ເສຍຫຼາຍ ແຕ່ວ່າຕອນແລງນີ້ຍັງເຫຼືອແຕ່ໜ້ອຍດຽວ. ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງ ອັນນີ້ ກົກກາເຟກໍງາມຢູ່ນີ້ ເບິ່ງເດີ ກົກກາເຟນ້ອຍ ງາມອີ່ຫຼີ. ອັນນີ້ແດນ ສຸດແລ້ວແດນນີ້ ອັນນີ້ເປັນຂອງເຂົາເຈົ້າ ແຕ່ພຸ້ນຮອດພຸ້ນ ເປັນຂອງພວກນ້ອງກັບແມ່. ແດນນີ້ ລືມປູກຖົ່ວດິນຢູ່ນີ້ພີ່ນ້ອງ. ເຂົາຈະສູບກອກນີ້ ຢູ່ນີ້ກໍແມ່ນຂອງພວກນ້ອງໝົດຢູ່ນີ້. ຍັງເຫຼືອບໍ່ຫຼາຍພີ່ນ້ອງ ມີແຕ່ວ່າຍັງເຫຼືອແຕ່ສ່ຳນີ້ໜ້ອຍດຽວ ຮອດພຸ້ນນີ້ ສະບາຍດີເດີ. ສະບາຍດີ. ໜ້າຈະແລ້ວໄວພີ່ນ້ອງ ຄືວ່າຄາບແລງນີ້ມີແຕ່ວ່າຍັງເຫຼືອໜ້ອຍດຽວ ກໍປະມານນີ້. ນີ້ ກົກໝາກແຕງ. ອັນນີ້ກໍເປັນຂອງເຂົາເຈົ້າ ອັນນີ້ມັນເປັນແດນເລີຍ ຮອດພຸ້ນ. ໂອ້ຍ ຫຍ້ານີ້ ດຽວນ້ອງຊິເສຍຫຍ້າກ່ອນ ເສຍສ່ຳເລັກນ້ອຍ ເພື່ອໃຫ້ແລ້ວໄວ ແລ້ວກະຄັນວ່າແລ້ວໄວກະຖ້າຊິຖາມພວກເພິ່ນກ່ອນ ຖ້າວ່າຍັງຊິເຮັດຕໍ່ນີ້ແມ່ນຊິຊ່ວຍ ນ້າສາວທີ່ເຈົ້າຂອງທີ່ດິນນີ້ແຫຼະ ເພິ່ນກະເສຍຫຍ້າຖົດິນຄືກັນ ແຕ່ວ່າເພິ່ນກະຍັງບໍ່ທັນແລ້ວ. ໂອເຄ ຊິແລ້ວແລ້ວພີ່ນ້ອງເອີຍ. ນີ້ ຍັງເຫຼືອໜ້ອຍດຽວກະແລ້ວ. ຕອນນີ້ກະເວລາປະມານຢູ່ 2 ໂມງ. ດຽວຊິນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ເນາະ. ເສຍຫຍ້າແລ້ວກະພັກຜ່ອນກ່ອນ. 2 ໂມງ 2 ໂມງຈັດ. ນັ່ງພັກຜ່ອນກ່ອນເດີພີ່ນ້ອງເດີ. ກະຕະງາມກະກ້ອງ. ສັ່ງເອົາ ຕິສັ່ງ ຕິສັ່ງ ມາຄາເວຕະນໍ ລະຄັນເງດອາຍໄມເຮງສັ່ງ. Mở ໂທລະສັບ đút hả với tôi nghe đài mày. ພັກຜ່ອນກ່ອນກໍໄດ້ ເມື່ອຍ. ດຽວຈະໜ້ອຍກະຊິລົງຊ່ວຍເສຍຫຍ້າຂອງນ້າສາວອີກ. ຕອນນີ້ກໍກຳລັງພັກຜ່ອນກ່ອນ ຫາກະເສຍຫຍ້າແລ້ວ. ພາກັນໄປເສຍຫຍ້າຊ່ວຍນ້າສາວ ຄືຕອນນີ້ເວລາ 2 ໂມງ ເວລາຍັງເຫຼືອກໍເລີຍຊິໃຫ້ທາງເພິ່ນໄປຊ່ວຍນ້າສາວ ແລ້ວກໍຊິໃຫ້ເງິນໃຫ້ເພິ່ນເຕັມ. ແຕ່ວ່ານ້ອງບອກແລ້ວວ່າຊິມາໃຫ້ຢູ່ບ້ານ ເພາະວ່າຕອນນີ້ເງິນນຳນ້ອງບໍ່ມີ ນ້ອງບໍ່ໄດ້ຖືເອົາມາແຕ່ເຮືອນ. ຄິດວ່າຊິຖ້າອ້າຍຕູນເພິ່ນຖືມາ ແລ້ວກໍມາຈ່າຍຢູ່ນີ້ ແຕ່ວ່າທາງອ້າຍຕູນເພິ່ນກໍຄາຖ່າຍ MV ແດ່ ກໍເລີຍບອກຕອນພັກຜ່ອນກິນເຂົ້າວ່າ ບັດເມືອບ້ານຈຶ່ງຊິຈ່າຍເດີ ເພາະວ່າທຸກຄົນນີ້ແມ່ນຈະເປັນພີ່ນ້ອງຂອງນ້ອງເອງ. ນ້ອງກໍຈື່ໜ້າໝົດ. ອັນນີ້ເປັນຂອງນ້າສາວແລ້ວ ນີ້ ແດນໄປພຸ້ນ. ຂອງນ້າສາວກໍບາງທີຊິແລ້ວຢູ່ດອກມື້ນີ້. ເບິ່ງຄືດິນກະຊິໝົດ ເພາະວ່າຫຍ້າຮົກແຮງ ແຕ່ວ່າມື້ອື່ນນີ້ຄືດິນກະຊິຂຶ້ນງາມອີກ. ໝຸດລູກດອມມາ ຍັງເຫຼືອບໍ່ຫຼາຍຄືກັນພີ່ນ້ອງ ມີວ່າໜ້ອຍດຽວ ແຕ່ພີ້ໄປພຸ້ນບໍ່ຫຼາຍ. ຢູ່ນີ້ແມ່ນຈະບໍ່ໄດ້ປູກຖົ່ວດິນ ແຕ່ວ່າກະຊິເສຍເລີຍ ເພາະວ່າເວລາຍັງເຫຼືອແດ່ ຈະໜ້ອຍ 4 ໂມງ ບັດ 4 ໂມງເພິ່ນຈຶ່ງເມືອ. ເດ້ ອ້າວ ພີ່ນ້ອງ ເປີດພາບມາກະຕອນແລງໆ ຕອນນີ້ກະປະມານ 3 ໂມງປາຍ ຈະເຂົ້າ 4 ໂມງແລ້ວ ແຕ່ວ່າສວນຖົ່ວດິນຂອງນ້າສາວຍັງໜ້ອຍດຽວ ກໍເລີຍກະເທີນ ກໍເລີຍເຮັດໃຫ້ມັນແລ້ວ ແລ້ວກະຈຶ່ງໄດ້ເມືອ. ຕອນປະມານ 3 ໂມງຍັງ ຫາ 3 ໂມງປາຍແມ່ນຝົນຕົກ ເບິ່ງສະພາບ ຖ້າວ່າມັນເປັນຝົນຕົກແມ່ນໃບຖົ່ວດິນມັນຈະເປັນແບບນີ້ ຄືແບບວ່າຄ້າຍໆເຮົາຫາກະເສຍແລ້ວນະ. ບັນຍາກາດຫຼັງຈາກຝົນຕົກ ຝົນຕົກເປັນຊົ່ວໂມງປາຍພຸ້ນ. ປາດ ປຽກໝົດນ້ອງນີ້ ຈັກສົ້ງ ສົ້ງເກີບປຽກໝົດ. ຕອນນີ້ກະໃກ້ຊິເລີກແລ້ວ ນ້ອງກໍເລີຍຊິຫາຖ່າຍໃຫ້ມັນຈົບຄລິບຊະ ເພາະວ່າຢ້ານຈັກໜ້ອຍມັນຊິຝົນຕົກອີກ ນ້ອງຈະບໍ່ໄດ້ຖ່າຍ. ກໍເລີຍຖ່າຍໄວ້. ນີ້ສວນຖົ່ວດິນຂອງນ້ອງທີ່ນ້ອງເສຍຕອນເຊົ້ານີ້. ອັນນີ້ແມ່ນເສຍມື້ຊືນ ອັນນີ້ແມ່ນເສຍມື້ນີ້ນີ້. ນ້ອງບໍ່ຮູ້ວ່າຝົນຕົກນີ້ມັນຊິຕາຍຫຼືບໍ່. ເອົ້າ ນີ້ ອັນນີ້ແມ່ນເສຍຕອນຄາບແລງ. ຕ້ອງຕາມທີ່ນ້ອງຄິດແມ່ນນ້ອງຢ້ານຫຍ້ານີ້ມັນບໍ່ຕາຍ ເພາະວ່າຫາກະເສຍແລ້ວ ຝົນກະຕົກເລີຍ ຕົກນຳຫຼັງ. ຕອນຝົນຕົກແມ່ນ້ອງຈະບໍ່ໄດ້ຖ່າຍ ເພາະວ່າມັນມີຟ້າຮ້ອງຟ້າເຫຼື້ອມນຳແດ່ ນ້ອງກະຢ້ານ ເລີຍບໍ່ໄດ້ຖ່າຍ. ມັນບໍ່ຕາຍແຫຼະ ເບິ່ງຈາກຫຍ້າຫັ້ນມັນຍັງແຂງແຮງ ຍັງບໍ່ທັນໄດ້ອ່ອນ ມັນບໍ່ຕາຍແນ່ນອນ. ແຕ່ວ່າບ່ອນທີ່ເສຍຕອນເຊົ້ານີ້ແມ່ນຢູ່ພຸ້ນນີ້ ຫຍ້ານີ້ຕາຍຢູ່ແລ້ວ. ນ້ອງຫາເລາະໄປເບິ່ງ. ຫິວເຂົ້າເດ້ ຫິວເຂົ້າໄວນະຊ່ວງນີ້. ພຸ້ນ ເຂົາກຳລັງເຮັດວຽກງົກໆແງກໆ ກຳລັງເຮັດໃຫ້ມັນແລ້ວຈຶ່ງໄດ້ເມືອເລີຍ. ຍັງເຫຼືອແຕ່ໜ້ອຍດຽວ ຍັງເຫຼືອບໍ່ຫຼາຍ. ຊິເບິ່ງ ໃສ່ເນາະ ຕອນນີ້ ອັນນີ້ແມ່ນຂອງເຂົາເຈົ້າ ແຕ່ວ່າຫຍ້າມັນຈະຂຶ້ນຢູ່ແລ້ວ ເພາະວ່າເຈົ້າຂອງນີ້ແມ່ນເຂົາເສຍແຕ່ດົນແລ້ວ ເສຍແຕ່ເດືອນ 5 ຕອນຫຍ້າກຳລັງອ່ອນໆ ພວກເພິ່ນມາເສຍແລ້ວ. ອັນນີ້ເສຍຕອນເຊົ້ານີ້ ຫຍ້າຫ່ຽວໝົດແລ້ວ ນີ້ ເສຍຕອນເຊົ້ານີ້ ຕາຍແນ່ນອນ. ມືດຄຶ້ມອີ່ຫຼີທ້ອງຟ້ານີ້. ໂອ້ຍ ເບິ່ງ. ໂອເຄ ຈັ່ງໃດກະສຳລັບຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ວ່ານ້ອງກະພາພໍ່ແມ່ພີ່ນ້ອງເບິ່ງວ່າ ນ້ອງພາທີມງານ ກະມັນບໍ່ໄດ້ເອີ້ນທີມງານ ນ້ອງກະພາພວກພີ່ນ້ອງນີ້ແຫຼະ ມາຊ່ວຍວຽກໃນມື້ນີ້ ກໍຄືສຳເລັດເສັດສິ້ນ. ຈັ່ງໃດກະຂໍຂອບອົກຂອບໃຈທາງພີ່ນ້ອງເດີ ທີ່ອີ່ຕົນ ແລ້ວກະສົງສານ ແລ້ວກະມາຊ່ວຍພວກນ້ອງ ແຕ່ກະນ້ອງກະຊິໄດ້ຕອບແທນ ແຕ່ວ່າຕອບແທນມັນບໍ່ຫຼາຍ ປະມານນີ້. ຖ້າວ່າປຽບທຽບໃສ່ການໄປຮັບຈ້າງຢູ່ນອກ ແມ່ນເຂົາຈະຈ້າງວັນ 200,000 ແລ້ວກະວັນ 150,000 ແຕ່ດ້ວຍຄວາມວ່າເຮົາເປັນພີ່ນ້ອງກັນ ທາງພີ່ນ້ອງກໍເລີຍຂໍສ່ຳ 120,000 ກໍຖືວ່າຊ່ວຍກັນ. ແຕ່ກະສອງມາ ນ້ອງກະກຳລັງຖືພາແດ່ ເຮັດວຽກບໍ່ໄຫວ. ອັນນີ້ກະຫາກະໄປສອງມື້ ກໍຄືມື້ຄືນນີ້ເນາະ ກໍຄືມື້ຄືນນີ້ນອນນີ້ ປວດຫຼັງປວດແອວໝົດ ປະມານນີ້. ແລ້ວກໍຈົນຕື່ນສວຍ ອັນນີ້ຊິບອກຕົງໆເລີຍເນາະ ນ້ອງກະຕື່ນປະມານ 5 ໂມງປາຍ ປະມານນີ້ ຕື່ນມາແລ້ວກະເຫັນທາງອາເພິ່ນໜຶ້ງເຂົ້າໜຶ້ງນ້ຳແລ້ວ ນ້ອງກໍເລີຍນອນຕໍ່ ຮູ້ສຶກເມື່ອຍນອນຕໍ່ ແລ້ວກໍມາຕື່ນຕອນ 7 ໂມງອີກ ຕື່ນຕອນ 7 ໂມງ ແລ້ວກໍບອກອ້າຍຕູນວ່າມື້ນີ້ນ້ອງກະມີຄົນມາຊ່ວຍ ກະສ່ຳວ່າຊ່ວຍຫັ້ນແຫຼະ ນ້ອງໄດ້ຈ້າງເຂົາມາແລ້ວ ກະຢາກໃຫ້ອ້າຍຕູນເພິ່ນໄປນຳ ປະມານນີ້ ກໍຄືໄປສົ່ງນ້ອງນັ້ນແຫຼະ ແລ້ວກະໄປເບິ່ງນຳກັນວ່າປະມານຈັກຄົນ ແຕ່ວ່ານ້ອງນັບນີ້ກະ 15 ຄົນ ລວມທັງໝົດແມ່ນ 15 ຄົນ ແຕ່ວ່າບໍ່ແມ່ນ 15 14 ຄົນ. ລວມທັງໝົດແມ່ນມານີ້ແມ່ນ 14 ຄົນ ແຕ່ວ່າ 14 ຫຼືວ່າ 15 ໜ້າຈະແມ່ນ 14 ຄົນ. ຜູ້ໜຶ່ງນີ້ແມ່ນນ້ອງໄດ້ໃຫ້ເງິນແລ້ວ ໃຫ້ເງິນແລ້ວ ແຕ່ວ່າເພິ່ນຍັງບໍ່ທັນມາເຮັດວຽກນ້ອງຊື່ໆ ແຕ່ວ່ານ້ອງໄດ້ໃຫ້ເງິນແລ້ວ. ໃຫ້ເພິ່ນນີ້ແມ່ນນ້ອງໃຫ້ 120,000 ເພາະວ່າເພິ່ນວ່າຕົວເອງດ່ວນຊິໃຊ້ ປະມານນີ້. ເພິ່ນກະບໍ່ມີເງິນຊິສົ່ງຄືນ ເພິ່ນກະເລີຍໄປແບບແຮງງານ ໄປເສຍຫຍ້າ. ລະອີກຜູ້ໜຶ່ງນີ້ແມ່ນທາງນ້າສາວ ອີກຜູ້ໜຶ່ງນີ້ນ້າສາວຫັ້ນ ເພິ່ນກະມາສົ່ງແຮງງານຄືກັນ ກະຄືແຮງງານປີກາຍນີ້ແຫຼະ ກະຄືຈັ່ງຊີ້ຫັ້ນແຫຼະ. ເພິ່ນເຫັນພວກນ້ອງກະຄາວຽກ ວຽກຫຼາຍແດ່ ເພິ່ນກະເລີຍໄປຊ່ວຍຕອນທີ່ພວກນ້ອງຄາ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເດີ ມີແຕ່ວ່າປະມານນີ້. ຄືເສຍຫຍ້າຖົ່ວດິນຂອງນ້ອງມື້ນີ້ແມ່ນສຳເລັດເສັດສິ້ນແລ້ວ. ຕໍ່ໄປກະນ້ອງກະຊິໄດ້ຢູ່ບ້ານ ຫຼືວ່າຖ່າຍຄລິບນຳອ້າຍຕູນ ປະມານນີ້. ແຕ່ວ່າເລື່ອງເງິນນີ້ແມ່ນນ້ອງໄດ້ບອກທາງພວກເພິ່ນແລ້ວວ່ານ້ອງຊິເມືອຈ່າຍຢູ່ບ້ານ ກະຄືຊິເມືອໃຫ້ແມ່ ແລ້ວກະອັນໃດທີ່ໄດ້ມາແມ່ກະຊິເອົາເງິນໃຫ້. ແຕ່ວ່າຕອນນີ້ນຳນ້ອງບໍ່ມີເງິນພໍກີບເລີຍ ເພາະວ່າເງິນນີ້ແມ່ນຢູ່ເຮືອນ ແຕ່ວ່ານ້ອງບໍ່ໄດ້ເອົາມາ ບໍ່ໄດ້ເອົາມານຳ. ຕອນນີ້ກະຝົນຕົກແຫຼະ ຝົນຊິຕົກແຫຼະ. ສຳລັບຄລິບນີ້ກະມີແຕ່ສ່ຳນີ້ເດີ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ. ຝົນຕົກແລ້ວ ຝົນຕົກອີກ ຕົກເລື້ອຍໆໄປ.